ອກວ່າປະເທດຈີນ. ໂຄດປະ ມາເດີ ໄປໄດ້ ມາເດີ. ໄມ້ບໍ່ໄດ້ໄມ້ ໂຮງງານມັນບໍ່ ໄມ້ຄຳລົງມາພີ້ເດີ ໂຕໂນ່ໄດ້ອັນເຂົ້າໂພດມາພີ່ນ້ອງ ສອບໜຶ່ງ. ທາງເຂົ້າຫັ້ນເດ້ ເອີ້ນອີໄມ້ນະຍະ ເຂົ້າ ອັນນີ້ເດ້ ເທິງ ນ້ອງໂຕໂນ່ໄດ້ເຂົ້າໂພດມາກະສອບໜຶ່ງວ່າ ເຮົາຖາມວ່າ ໂນ່ ເຮັດແນວໃດເຂົ້າໂພດນີ້? ຈັກລຸງວ່າເອົາມາແຈກກັນນີ້ແຫຼະວ່າຊັ້ນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີ ຜູ້ຊື້ໝາກກະໂພດບໍ່ ຫຼືຈັ່ງໃດ ເຮົາກໍບໍ່ຮູ້ຄືກັນ. ຈັ່ງໃດກໍຂອບຄຸນຂອບຄຸນຫຼາຍໆເນາະ ທີ່ ຊື້ເຂົ້າໂພດມາແຈກທີມງານເນາະ ຜູ້ໃຫຍ່ໃຈດີກໍຂໍໃຫ້ຢູ່ດີມີແຮງເດີ ເຮງໆລວຍໆກວ່າເກົ່າເດີ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ການງານການເງິນກໍຂໍໃຫ້ຈະເລີນຮຸ່ງເຮືອງ. ເຮົາກໍຊິມາແຈກກັນທີມງານເຮົານີ້ແຫຼະ ບໍ່ໄດ້ກິນແຕ່ເຫິງແຫຼະ ຄຶດຢາກແລ້ວ ມື້ນະຈົນຢາກໄປຊື້ຢູ່ສວນເຂົາເຈົ້າ. ໄມ້ ເອີ້ນໝໍໄມ້ມານີ້ເລີຍ. ອີອັນ ແລ້ວອີໝູປີ້ງເຫງົາ ຜູ້ເຈົ້າບໍ່ຢູ່ ນອນເຫງົາຢູ່. ຕົກເລີຍ ໄປໆ ນີ້. ໄມ່ໃຊ່ມາແຕ່ຈີນ ແຕ່ວ່າ ເດ້ ເຂົາບອກປະເທດຈີນ ກະສອບມັນ ກໍນີ້ແຫຼະ ພາກັນກິນເຂົ້າຫາກະອີ່ມ. ກະສອບມັນ ກະສອບອາຫານໝູ. ເອົາ ແບ່ງເລີຍ ສີ່ພູດເນາະ ເພາະວ່າສີ່ຫຼັງຄາ ຊຸມເຮົາເດ້. ໃຊ່ ມັນຊ່ຳກັນບໍ່? ຖືແນວໃສ່ມາເດີຈ້າ. ຖືມາໃສ່ໃຜໃສ່ລາວເດີ. ເຮັດສີ່ພູດເລີຍ ສີ່ພູດ. ສີ່ພູດ ແຕ່ມັນບໍ່ທັນໄດ້ ມັນ ຄົນລະຫ້າພູດ ຫ້າພູດ ຄົນລະຫ້າພູດ ຈັບໃສ່ກັນ ຄົນລະຫ້າພູດ. ສີ່ຫ້າ ເປັນລາຍເດ້ ລາຍໃຜລາຍມັນ. ສີ່ຫຼັງຄາ. ຄືຊິແມ່ນຫຍ້າເອີຍ ເຮົາກໍບໍ່ຈັກ. ຮັກຫຍັງ? ຢ່າເອົາໃກ້ກັນເລີຍ. ໃຫ້ພໍ່ດາຈັບລູກ. ຮ້ອຍເອັດ ຢາກຊ່ອຍ ຜູ້ຊ່ວຍ ຜູ້ຊ່ວຍເດ້. ວ່າແມ່ນປັນພູດອັນຊີ້ນບໍ່? ຄົນລະຫ້າ ບໍ່ໄດ້ວ່າລຳອຽງເດ້ ຈັບໃສ່ກັນໃຫ້ມັນຖືກຕ້ອງເດ້ ຊິເອົາຊິງມາຕິດໃສ່ອີກພຸ້ນ ຊິງມາຕິດໃສ່ໂລດ ເປັນພໍດີ. ສີ່ຫຼັງຄາບໍ່? ສີ່ຫຼັງຄາບໍ່? ໜຶ່ງ ໜຶ່ງໝໍ້ເຕ້ຍເດ້. ສາມ ສີ່ ໝໍ້ເຕ້ຍ ໃຊ່. ບໍ່ໄດ້ລຳຊື່ລຳອຽງ. ປະຈຳກັນໂລດພີ່ນ້ອງເອີຍ. ສີ່ ສ່ວນທີ່ເຫຼືອ ລາວຈະບໍ່ມັກບໍ່ ລົດແບບຂອງຍາດອນ. ມັນອ້ວນ ຄັນລົດມັນເປັນຕາຊິແຕກງ່າຍ. ມັນອ້ວນນະ. ມັນອ້ວນບໍ່? ຢ່າມັກ. ອ້ວນ. ມັນຢາກຄືລົດຈັກ ແບບຂອງແມ່ໃຫຍ່ເພິ່ນ. ແຕ່ທຳງານນະເຮີ້ຍ. ສະຫວັດດີຄ່ະ. ນັ່ງເບິ່ງ ນັ່ງເບິ່ງ ອ້າວຢູ່ຕັ່ງນະ. ນັ່ງຫັ້ນແລ້ວ. ໜຶ່ງ ສອງ ສາມ ສີ່ ຫ້າ. ກິນຫຍັງນະ? ກິນຫຍັງ? ບອກອ້າຍລູກ ກິນຫຍັງ? ກິນຫຍັງນະ? ຫຶ? ອີຮ້ອຍກິນຫຍັງ? ບໍ່ ໝູ ກິນໝູ. ແມ່ນບໍ່? ອາຫານດີແທ້. ໄກ່ ໄກ່ບໍ່ແມ່ນຕິ? ໄປເມືອເຂົາພຸ້ນ ຕັ້ງໃຈວ່າຊິໄປເອົາຜັກອີຫຸ້ງໝົດ ແມ່ງຊິໃຫ້ກິນຈົນເບິດທ່ຽງ. ໄດ້ທັງໝົດບໍ່? ໂອ້ຍ ບໍ່ໄດ້ ກຳປ້ຳຢູ່. 50 ບາດ. ໂອ້ຍ ເອົາມາລູກ ສອງ ໂອ້ຍ ມາເຫັນວ່າແມ່ວ່າໃຫ້ຖ້າຢູ່ເຮືອນລູກ ເຈົ້ານະ ມາກິນຕີນອັນນີ້ ເອື້ອຍຊື້ ໝູເພິ່ນວ່າ. ສະບາຍດີພີ່ນ້ອງ. ປັນໝາກເຂົ້າໂພດພີ່ນ້ອງ ຊ່ຳປັນພູດຊີ້ນເລີຍ. ຄົນລະ 10. ຈັບໃສ່ຄົນລະຊອງແລ້ວບາດນີ້ນະ ມັນນ້ອຍ. ເຂົ້າໂພດມາແຕ່ໃສນີ້ກໍວ່າງາມແທ້ເດ້ເນາະ. ໂພດຜູ້ໃຫຍ່ໃຈດີຊື້ໃຫ້ ບໍ່ຈັກແຫຼະ ເຮົາກໍຍັງບໍ່ຈັກ ມີແຕ່ປັນຊື່ ໂຕໂນ່ວ່າມາປັນກັນນີ້ແຫຼະວ່າຊັ້ນ. ແລ້ວ ມາຮ້ອນມາລົນແທ້ເນາະ. ມາເບິ່ງໜັງເດີໄມນີ້ ເອົາດາກຳລັງຊິເປີດໂທລະທັດ. ອ້າວ ເບິ່ງກາຕູນ ຂ້ອຍກໍບໍ່ໄດ້ເບິ່ງ ເບິ່ງກາຕູນ ຂ້ອຍກໍບໍ່ໄດ້ມາ. ເອົາໂລດປະ ຕະກອງໃດກໍ ເອົາໂລດປະ ໄດ້ຕົວລະ ຈັບໃສ່ກະຕ່າເຈົ້າໂລດ. ໝໍເຕ້ຍນ້ອຍບໍ່ຢູ່ ຮຽບຮ້ອຍພີ່ນ້ອງ ປັນຮຽບຮ້ອຍ ໄດ້ຜູ້ຈັກໝາວະ ຈະໄດ້ນັບຢູ່ນີ້ ຄົນລະ 13 ສີ່ ຫົກ ແປດ 10 12 14 15 ຕົວນີ້ ອັນນີ້ຕົວນີ້ ສອງ ສີ່ ຫົກ 12 4 15 ຕົວນີ້ໜ້າຊິໄດ້ 13 14 ເນາະ ຕົວນີ້ 14 ຕົວນີ້ ສອງ ສີ່ ສອງ ສີ່ ຫົກ ແປດ 10 12 14 ຕົວນີ້ກໍ 14 ມີ 15 ສອງຂອງ. ເອົາໂລດໄມນະ ເອົາລອງ 15 ນະ ຂອງ 15 ນີ້ກໍໄດ້. ໂອ້ຍ ຜູ້ລະຄົນ ເອີ ມາລະ ໃຊ້ຂອງຍາດອນເດ້ ຍາ ຍາ ເອົາແນວມາໃສ່ເອົາເດີ. ນ້ອງໄມ້ລະ ເອົາກອງ 15 ເພິ່ນແຈກຟຣີຈ້າ. ຂອບຄຸນຫຼາຍເດີ ຂອບຄຸນຫຼາຍໆເດີ. ທີ່ເມດຕາທີມງານບ້ານປັງເນາະ ໃຫ້ຢູ່ດີມີແຮງ ຂອບໃຈຫຼາຍໆເດີ. ລ່ຳໃຫ້ລວຍ ເຮັງໆປັງໆ ຂຶ້ນກວ່າເກົ່າເນາະ ສາທຸເດີ. ລ່ຳໃຫ້ລວຍ ຊ່ວຍຈັກເທື່ອ. ໂອ້ ໂທລະສັບແນ່ນອນ ໄອໂຟນ. ໂອ້ ມັນມາປັ້ນໃຫ້ກິນ ມັນກໍລະພຸລະພຸ. ມາເດີລູກ ກິນໝາກເຂົ້າໂພດເດີ ກິນໝາກເຂົ້າໂພດ. ໄດ້ໝາກຜັກບັກໃຫຍ່ ບັກໃຫຍ່ ຜູ້ໃຫຍ່ໃຈດີເພິ່ນຊື້ໃຫ້ ຜູ້ໃຫຍ່ໃຈດີເພິ່ນຊື້ມາແລ້ວເພິ່ນກໍມາແຈກ ເພິ່ນກໍມາປັນກັນ ເພິ່ນໃຫ້ມາປັນກັນ ທີມງານບ້ານປັງ. ກິນວ່າງຫັ້ນນະ ໂອ້ຍ ວ່າງ ຈົນບໍ່ໄຫວ. ເຜັດຫວານເນາະລຸງເນາະ. ນັ້ນແຫຼະ ຢາກຫວານຫໍ່ກາບເນາະ. ຍຸງເດີລູກ ຍຸງເດີ. ຫໍ່ກາບກໍແຊບໄດ໋. ໂດຍ. ເຂົາໃສ່ຫຍັງແດ່ກໍວ່າ ນ້ຳຕານເຂົາກໍຍັງຢູ່ ຂ້ອຍຊື້ມາ. ເຮັດຫໍ່ກາບເອົາ ໃສ່ສາຄູເນາະ. ໂອ້ ໃສ່ແປ້ງເອົາ ມັນຈະໜຽວເດ້. ເຮັດ ກໍແຊບ. ປາຕົວເຫຼືອກະຕ່າ ເຫຼືອກະຕ່າ ຕົວເຫຼືອກະຕ່າ ເອົາ ໃສ່ຫຍັງແນວໃສ່ເຈົ້າຫຍັງ. ເອົາກະຕ່າໃສ່ໃຫ້ກັນ ມາລະແມ່ ເອີ ຫ້ອງຫຍ້າ ອັນນີ້ລູກ ຫ້ອງຫຍ້າຂອງເຈົ້າ. ອະລ່ອຍ ໄອ້ເຕ້ຍອັນໜຶ່ງ ຊູເຮົາອັນໜຶ່ງ. ເຕ້ຍກໍບໍ່ຢູ່ ເຕ້ຍໄປວຽກ. ໂອ້ຍ ກັບພໍ່ໃຫຍ່ແມ່ໃຫຍ່ຢູ່ບ້ານ. ເພື່ອມັນມາເສື້ອຄົບເບິດເຕ້ຍເອີຍ. ຫຍັງກໍ ເສື້ອຄົບ ອັນນີ້ແຫຼະ ມາຫຼາຍມື້. ມັນເນົ່າແລ້ວເນາະ ຄັນບໍ່ເອົາ ດຽວຊິໃສ່ກະສອບໄວ້ໃຫ້ໝໍ. ໄປນອນສອງຄືນ ເຮົາກໍໄປມື້ນີ້. ເກັບໃສ່ກະສອບເລີຍເຮີ້ຍ. ຮະ ຂອງເຈົ້ານະ. ແມ່ນບໍ່ເຕ້ຍເດ້ ແມ່ນບໍ່ເຕ້ຍເດ້ ເຈົ້າຊິໃສ່ຂອງເຈົ້ານີ້. ໃສ່ຂອງຂ້ອຍ. ເຕັມຄັກອີ່ຫຼີເນາະ. ເຕັມບໍ່ປະ? ເຕັມຄັກອີ່ຫຼີເລີຍ. ເດ້ ແໜ້ນປຶກເລີຍ. ແໜ້ນເລີຍ ຄັກແທ້ເນາະ. ໝົດຢາກຈໍໄດ້ຕົວນີ້. ມັນງາມແລ້ວມັນກະ ລວມເຂົ້າເນາະ. ມັນບໍ່ມີສານເຄມີເດ້. ເພິ່ນບໍ່ໄດ້ສີດ. ມັນບໍ່ໄດ້ສີດຫຍັງ ແລ້ວມັນກະເຂົ້າໄດ້. ຜູ້ມັກງາມໆນະກະ ມັນກະຄືວ່າແລ້ວເນາະ ເຂົາສີດເດ້. ແມ່ນ. ເອີ ກິນເຮົາກະ ມີສານພິດ. ອັນນີ້ເພິ່ນບໍ່ໄດ້ສີດອີຫຍັງ. ອັນນີ້ ໃນກະຍັງ ທຳມະຊາດ ປອດສານພິດ. ນີ້ຍັງວ່າ ເອົາໂລດປະ ຕົວໃດກໍໄດ້ ແລ້ວແຕ່ໄປ. ເອົາໂລດຍ່າເອີຍ. ຂອບໃຈເດີພີ່ນ້ອງ ລ່ຳໃຫ້ລວຍເດີ. ສາທຸ. ບອກເພິ່ນມາ ໄດ້ກິນຍ້ອນເພິ່ນ ລ່ຳລວຍ ລ່ຳລວຍ ພໍ່ໃຫຍ່ໃຈດີຊື້ມາໃຫ້ກິນແຕ່ລະເທື່ອ. ແຈກເພິ່ນກໍໄດ້ເນາະ. ເພິ່ນຊື້ກໍບໍ່ແມ່ນນ້ອຍໆເດ້ນີ້ ເພິ່ນຊື້ ໂອ້ຍ ເບິດຫຼາຍແລ້ວ ເບິດຫຼາຍເຕີບແລ້ວນີ້. ເຕັມຄຸກ ເຕັມອັນກະຕ່າເລີຍ. ລ່ຳໃຫ້ລວຍເດີ. ປ້າເອົາກະຕ່າມາໜ້ອຍໂພດ. ອ້າວ ຄືວ່າໃຜຊິນຶກວ່າຊິໄດ້ຫຼາຍປານນີ້ດອກ. ຂອງເຮົາກໍບໍ່ເຕ້ຍ. ບໍ່ນຶກວ່າຊິໄດ້ຫຼາຍປານນີ້ຫວາ. ຂອບໃຈຫຼາຍໆ. ເອົາເຂົ້າຄົນລະ 10 ປາຍໝາກພີ່ນ້ອງເອີຍ. ໄປຮ້ອຍຄືຊ່ອຍອີ່ແມ່ດີກວ່າເຮີ້ຍ. ໂອເຄພີ່ນ້ອງ ມາຮອດນີ້ຊິໄດ້ເກັບພາບບັນຍາກາດຍາມມືດໄວ້ພຽງສ່ຳນີ້ພີ່ນ້ອງເອີຍ. ເດ້ ໄຟຫ້ອງນ້ຳນະເປີດໄວ້ຢູ່ ແຕ່ວ່າລົດນະເອົາໄປເຊື່ອງໄວ້ແລ້ວ ບໍ່ບອກໄດ້. ຢ້ານໂຈນມາລັກເລີຍ. ຊິມາລັກລົດໄຟຟ້າອີ່ຫ້າມເຂົານັ້ນຕິ. ໂອ້ຍ ເຮົາໄປໂລດ ຈະບໍ່ຮູ້. ເຂົາວ່າສະເຫຼັກນະ. ສະເຫຼັກນະ. ອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເອີຍ ໃຫ້ຢູ່ດີມີແຮງ ເຮງໆລວຍໆເດີ ອາຍຸໝັ້ນຂວັນຍືນ ພໍ້ກັນຄລິບໜ້າພີ່ນ້ອງ.